ກາບສະບາຍດີເນາະທຸກຄົນ. ມື້ນີ້ບ່າວພູມກໍຊິມາສອນມາແນະນຳວິທີການລາຍງານໂຕອອນລາຍ 90 ວັນດ້ວຍຕົວເອງເນາະທຸກຄົນ ເພາະວ່າຍັງມີຫຼາຍຄົນທີ່ຍັງບໍ່ເຂົ້າໃຈເນາະທຸກຄົນ ທັກມາຖາມບ່າວພູມວ່າ ບ່າວພູມເຮັດແນວໃດ ລາຍງານໂຕແບບໃຫ້ລະອຽດໃຫ້ເບິ່ງແດ່ ໂດຍໂທລະສັບມືຖື ຫຼືວ່າໂນ້ດບຸກເນາະທຸກຄົນ. ກໍຄືແບບແທບຈະອັນດຽວກັນ ບ່າວພູມເຄີຍລາຍງານໂຕໃນໂທລະສັບແດ່ ແລ້ວກໍໂນ້ດບຸກນຳເນາະທຸກຄົນ. ແຕ່ວ່າບ່າວພູມບໍ່ມີກ້ອງສອງອັນ ກໍເລີຍບ່າວພູມຊິເອົາກ້ອງໂທລະສັບນີ້ຖ່າຍໄປໃນໂນ້ດບຸກເນາະທຸກຄົນ ຖ່າຍ ແລ້ວບ່າວພູມຈັ່ງມັນຕັດຕໍ່ຍັງບໍ່ຍາກເນາະທຸກຄົນ. ໃນປີ 2026 ນີ້ງ່າຍໆ ໄປເບິ່ງກັນເລີຍ ເລີ່ມຕົ້ນເນາະທຸກຄົນ. ຫຼັງຈາກນັ້ນກໍໃຫ້ທຸກຄົນເຂົ້າມາໃນໜ້າ Google ເນາະທຸກຄົນ ເຂົ້າມາໃນໜ້າ Google ແລ້ວກໍໃຫ້ຄລິກຄຳວ່າ ລາຍງານຕົວອອນລາຍ 90 ວັນ ຂອງຈັງຫວັດນັ້ນເລີຍເນາະທຸກຄົນ. ໃຜຢູ່ຈັງຫວັດໃດກໍໃຫ້ຂຽນຄຳວ່າຈັງຫວັດນັ້ນເນາະທຸກຄົນ. ຕວດຄົນເຂົ້າເມືອງ ຕວດຄົນເຂົ້າເມືອງຈັງຫວັດພະນະຄອນສີອະຍຸດທະຍາເດີທຸກຄົນ. ແລ້ວຄລິກມາບ່ອນນີ້ເນາະ ເລີຍ ຢ້ານບໍ່ເຫັນເດີ ບ່າວພູມເປີດໜ້າຈໍແບບສະຫວ່າງເລີຍ. ອ້າວ ສຳລັບເຂົ້າມາໜ້ານີ້ແລ້ວເນາະທຸກຄົນ ໃຫ້ທຸກຄົນຄລິກຄຳວ່າ ອອນລາຍເຊີວິດນີ້ເດີທຸກຄົນ. ອ້າວ ຜົມກໍຄລິກເຂົ້າໄປເລີຍເນາະ. ນີ້ ສຳລັບເຂົ້າມາໜ້ານີ້ເນາະທຸກຄົນ ເຮົາກໍເລື່ອນລົງມາ ເລື່ອນລົງມານີ້ ແລະ ຊິເຫັນຄຳວ່ານີ້ ຕວດຄົນເຂົ້າເມືອງພະນະຄອນສີອະຍຸດທະຍາເນາະທຸກຄົນ ແຈ້ງຢູ່ໃນລາຊະອານາຈັກ 90 ວັນ ຂອງ ຕມ 47 ເນາະທຸກຄົນ ແຈ້ງ. ນີ້ ເຮົາຄລິກເຂົ້າມາເລີຍນີ້ ການລາຍງານຕົວ 90 ວັນນີ້. ສຳລັບເຂົ້າມາໃນໜ້ານີ້ເນາະທຸກຄົນ ຍັງບໍ່ທັນໄດ້ເຄີຍລາຍງານຕົວຈັກເທື່ອ ໃຫ້ຄລິກຄຳວ່າສະໝັກເລີຍເນາະທຸກຄົນ. ນີ້ ສະໝັກເລີຍ ໜ້າຕາມັນກໍຊິເປັນອັນນີ້ເນາະທຸກຄົນ. ອີເມວໂທລະສັບຂອງເຈົ້າເນາະທຸກຄົນ ອີເມວໃນໂທລະສັບ ເພາະວ່າທາງ ຕມ ເພິ່ນຊິສົ່ງໄຟລ໌ເອກະສານມາໃຫ້ເຈົ້າທາງອີເມວເນາະທຸກຄົນ. ເຈົ້າກໍກອກໃສ່ເລີຍອີເມວຂອງເຈົ້າ. ບ່າວພູມຊິກອກໃຫ້ເບິ່ງເລີຍເນາະ. ສົມມຸດວ່າອີເມວບ່າວພູມເນາະ ອັນນີ້ເປັນອີເມວສົມມຸດເນາະ. ສົມມຸດວ່ານີ້ເນາະ ບ່າວພູມສົມມຸດ ເນາະທຸກຄົນ ອັນນີ້ກໍຊິເປັນຊື່ສົມມຸດທີ່ບ່າວພູມກອກໃຫ້ທຸກຄົນໄດ້ເຂົ້າໃຈເບິ່ງເນາະ. ສົມມຸດວ່າ ສົມມຸດນີ້ກໍອີເມວສົມມຸດເນາະ ນີ້ເດ້ ອີເມວ ແລ້ວກໍຢືນຢັນອີເມວ ແລ້ວກໍຊື່ ແລ້ວກໍນາມສະກຸນ ແລ້ວກໍເບີໂທລະສັບເນາະທຸກຄົນ. ໃຫ້ກົດຄຳວ່ານຳມາໃຊ້ເນາະທຸກຄົນ ແລ້ວເຮົາຈັ່ງເຂົ້າໄປໃນໜ້າແລກ. ແລ້ວຈັ່ງກົດເຂົ້າມາໃສ່ໃນໜ້ານີ້ເນາະທຸກຄົນ. ຫຼັງຈາກທີ່ເຮົາໄດ້ອີເມວແລ້ວ ສົ່ງລະຫັດຜ່ານມາໃຫ້ເຮົາແລ້ວເນາະທຸກຄົນ ເຮົາກໍເອົາອີເມວຂອງເຮົາ ແລ້ວກໍລະຫັດຜ່ານຕົວນັ້ນ ເຮົາມາຄລິກໃສ່ນີ້ ຄລິກໃສ່ນີ້. ບາງອັນກໍຊິມີລະຫັດຜ່ານຂຶ້ນມາບ່ອນນີ້ເດີທຸກຄົນ ເປັນລະຫັດຜ່ານແບບ ມັນຊິມີແບບພາສາອັງກິດແດ່ ແບບເຮັດຫຼາຍໆ ແບບພໍເຮົາແບບອັນນີ້ເນາະທຸກຄົນ ແຕ່ເຮົາກໍພໍເຂົ້າໃຈໄດ້ດອກ ເວລາເຮົາແນມເບິ່ງນີ້ ມັນກິບຊາຫຍັງມານີ້ ລະຫັດຜ່ານເນາະທຸກຄົນ. ຫຼັງຈາກເຮົາໄດ້ແລ້ວ ເຮົາກໍໃສ່ອີເມວຫຍັງລຽບຮ້ອຍ ລະຫັດຜ່ານຫຍັງລຽບຮ້ອຍ ເຮົາເຂົ້າມານີ້ເລີຍ. ນີ້ເນາະ ປິດອອກນີ້. ສຳລັບເຮົາຍັງບໍ່ທັນໄດ້ເຄີຍລາຍງານໂຕຈັກເທື່ອເນາະທຸກຄົນ ໃຫ້ມາບ່ອນ ຕມ 47 ນີ້ເດີທຸກຄົນ. ອັນນີ້ຄືຕວດສອບບ່ອນທີ່ເຮົາເຄີຍສະໝັກແລ້ວ. ສຳລັບຜູ້ໃດທີ່ເຄີຍສະໝັກແລ້ວ ໃຫ້ເຮົາຢາກກວດສອບເບິ່ງນີ້ກໍໄດ້ເນາະທຸກຄົນ. ໃບສະໝັກທີ່ເຮົາຜ່ານໆມານີ້ ມັນຊິຢູ່ໃນນີ້ ໃນໄຟລ໌ເອກະສານເຮົາຕົວນີ້. ສຳລັບມືໃໝ່ນີ້ ໃບສະໝັກໃໝ່ນີ້ເລີຍ. ອ້າວ ມາໄປກັນຕໍ່. ນີ້ ບໍ່ວ່າໃນໂທລະສັບ ຫຼື ໂນ້ດບຸກ ມັນຊິຂຶ້ນມາແບບດຽວກັນເລີຍເນາະທຸກຄົນ ແບບນີ້ເລີຍເນາະ ໜ້າຕາຊິເປັນແບບນີ້ເລີຍ. ນີ້ຄືກັນໝົດ ມີທັງພາສາໄທ ແລະ ພາສາອັງກິດ. ຜູ້ໃດເກັ່ງພາສາອັງກິດກະບໍ່ຕ້ອງແປກໍໄດ້ເນາະ. ຢ່າງບ່າວພູມກໍບໍ່ເກັ່ງພາສາອັງກິດ ບ່າວພູມກໍ ນີ້ພາສາໄທເຮົາຊິໄດ້ຂຽນງ່າຍ ເພາະວ່າເຮົາອ່ານໄດ້ເນາະທຸກຄົນ. ມາ ບ່າວພູມກໍຊິກອກໃຫ້ເບິ່ງ ບ່ອນໃດບໍ່ເຂົ້າໃຈເນາະທຸກຄົນ. ອັນນີ້ເລກໜັງສືເດີນທາງ ກໍຄືເລກພາສະປອດເຮົາ ທຸກຄົນກໍໜ້າຈະຮູ້ແລ້ວເນາະທຸກຄົນ. ເລກໜັງສືເດີນທາງຂອງເຮົາ ເຮົາກອກໃສ່. ອັນນີ້ສັນຊາດກໍໜ້າຈະຮູ້ແລ້ວເນາະທຸກຄົນ. ສັນຊາດໃດກໍໃຫ້ໃສ່ສັນຊາດນັ້ນ ສັນຊາດລາວ. ນາມສະກຸນເຈົ້າ ແຕ່ທຸກຢ່າງຕ້ອງເປັນພາສາອັງກິດເບິດເດີທຸກຄົນ. ອັນນີ້ ແລ້ວກໍຊື່ຈິງເຈົ້ານະ ກໍໃຫ້ຊື່ຈິງຕາມພາສະປອດເລີຍ. ຊື່ກາງເຮົາບໍ່ມີເນາະ ເຮົາຄົນລາວ ມັນບໍ່ມີ. ເພດນີ້ໃຫ້ໃສ່ຢ່າງຖືກຕ້ອງເລີຍ. ວັນເດືອນປີເກີດນີ້ກໍໃຫ້ໃສ່ຢ່າງຖືກຕ້ອງເດີ. ທີ່ສຳຄັນນີ້ເນາະທຸກຄົນ ວັນທີ່ເດີນທາງມາເຖິງປະເທດໄທນີ້ ຄັ້ງລ່າສຸດຂອງເຈົ້າເນາະທຸກຄົນ ຄັ້ງລ່າສຸດທີ່ເຈົ້າເດີນທາງປະເທດໄທເນາະທຸກຄົນ ແມ່ນວັນທີຫຍັງເນາະທຸກຄົນ? ຄັ້ງລ່າສຸດຂອງເຈົ້າເດີນທາງເຂົ້າອອກປະເທດໄທເນາະທຸກຄົນ ໃຫ້ກອກໃສ່ເລີຍ. ແລ້ວກໍວີຊາເຈົ້າເຮັດງານນີ້ມັນຊິໝົດໃນມື້ໃດ ໃຫ້ເຈົ້າກອກໃຫ້ຖືກເນາະ. ວັນເດືອນປີຂອງວີຊາເຈົ້າເຮັດງານວ່າມື້ໃດເນາະທຸກຄົນ. ຫຼັງຈາກນັ້ນ ຊື່ນີ້ເນາະທຸກຄົນ ຊື່ອາຄານ ຫຼືວ່າຊື່ເຈົ້າຂອງນີ້ເນາະ ບ່ອນເຈົ້າເຮັດງານນີ້ ໃຫ້ເຈົ້າໃສ່ຖ້າຊື່ບໍລິສັດ. ສົມມຸດເຈົ້າເຮັດງານບໍລິສັດ ໃຫ້ຊື່ບໍລິສັດເລີຍເນາະ. ສົມມຸດວ່າບໍລິສັດນີ້ເນາະທຸກຄົນ ບ່າວພູມຊິສົມມຸດໃຫ້ທຸກຄົນເບິ່ງເນາະທຸກຄົນ. ບໍລິສັດນີ້ຕ້ອງໃສ່ແບບ ສົມມຸດວ່າບໍລິສັດເບຍລາວນີ້ຕ້ອງໃສ່ແບບ .co.ltd ແບບນີ້ເນາະທຸກຄົນ. ຖ້າເປັນຊື່ບໍລິສັດ ຫຼືວ່າຊື່ເຈົ້າຂອງກໍໄດ້ເນາະ ຊື່ເຈົ້າຂອງໃນບັດເຈົ້າຫັ້ນເນາະ ໃຜເປັນນາຍຈ້າງເຈົ້າຫັ້ນເນາະ. ແລ້ວກໍທີ່ຢູ່ເລກທີ່ນີ້ ທີ່ຢູ່ເລກທີ່ນີ້ກໍເຈົ້າຢູ່ເລກທີ່ເທົ່າໃດ ບ້ານເລກທີ່ເທົ່າໃດ ແລ້ວກໍຊອຍ ຖະໜົນ ແລ້ວກໍຈັງຫວັດຫຍັງໃຫ້ຖືກຕ້ອງ ອຳເພີຖືກຕ້ອງໝົດຕາມບັດແຮງງານເຈົ້າ ແລ້ວກໍເບີໂທລະສັບເຈົ້າເນາະທຸກຄົນ. ແລ້ວກໍຄລິກນີ້ໃສ່ຂໍ້ມູນເຂົ້າສູ່ລະບົບເລີຍນີ້ເນາະທຸກຄົນ. ອັນນີ້ບ່າວພູມກໍໃສ່ຊື່ຂອງບ່າວພູມເອງເນາະທຸກຄົນ ໃສ່ເບີບ່າວພູມນຳ. ບັດສົມມຸດວ່າເຮົາເອົາພາສະປອດໝູ່ເຮົາມາລາຍງານຕົວໃນອີເມວຂອງເຮົາ ເຮົາບໍ່ໃສ່ກໍໄດ້ເດີ ບ່າວພູມກໍເຄີຍບໍ່ໃສ່ ກໍຜ່ານນຳກັນເນາະທຸກຄົນ. ແລ້ວກໍໃຫ້ມາຢືນຢັນບ່ອນນີ້ ນີ້ເດີ ແລ້ວກໍຄລິກມາຢືນຢັນແລ້ວ ມັນຊິຂຶ້ນມາແບບໃຫ້ເຮົານີ້ກົດສົ່ງນີ້ ກົດສົ່ງບ່ອນນີ້ ເພື່ອສົ່ງຂໍ້ມູນໄປຫາ ຕມ ເນາະທຸກຄົນ. ເປັນແນວໃດແດ່ເນາະທຸກຄົນ ສຳລັບບ່າວພູມສອນລາຍງານຕົວອອນລາຍ 90 ວັນໃນປີ 2026. ສຳລັບຜູ້ໃດທີ່ຍັງບໍ່ເຂົ້າໃຈກໍສາມາດທັກມາຖາມບ່າວພູມໄດ້ເລີຍເນາະທຸກຄົນ. ຜູ້ໃດເຮັດຍັງບໍ່ຜ່ານ ຖືກປະຕິເສດຕະຫຼອດນີ້ ທັກເຂົ້າມາເລີຍ ບ່າວພູມພ້ອມໃຫ້ຄຳແນະນຳເບິດທຸກຢ່າງເລີຍເນາະທຸກຄົນ. ສຳລັບຄລິບນີ້ບ່າວພູມກໍຝາກທຸກຄົນ ຝາກກົດໄລເນາະທຸກຄົນ ເພື່ອເປັນກຳລັງໃຈໃຫ້ບ່າວພູມເນາະທຸກຄົນ. ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ກັນ ເພື່ອວ່າມີຂໍ້ມູນດີໆອື່ນໆ ຫຍັງບ່າວພູມກໍຊິມາລົງໃຫ້ເບິ່ງ ຫຼືວ່າຄົນໃດທີ່ແບບຍັງຂ້ອງຄາໃຈເລື່ອງກ່ຽວກັບພວກເຮັດໃບຂັບຂີ່ ແລ້ວກໍເຮັດໃບຂັບຂີ່ ພວກໂອນລົດເນາະ ສຳລັບແຮງງານຕ່າງດ້າວ ພວກທີ່ຢາກເອົາລົດກັບບ້ານເນາະທຸກຄົນ ບ່າວພູມກໍຊິເຮັດຄລິບມາໃຫ້ເບິ່ງເດີທຸກຄົນວ່າເປັນແນວໃດແດ່. ຝາກທຸກຄົນຕິດຕາມບ່າວພູມແດ່ເດີ.